ເຊິ່ງວ່າສະພາປະຊາຊົນແຂວງສະຫວັນນະເຂດ ໄດ້ລົງເຜີຍແຜ່ລັດຖະທຳມະນູນສະບັບປັບປຸງໃໝ່ປີ 2025 ແລະ ກໍກົດໝາຍວ່າດ້ວຍສະພາປະຊາຊົນແຂວງ ແລະ ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກໃຫ້ຄະນະພັກຄະນະປົກຄອງເມືອງອຸທຸມພອນ ແຂວງສະຫວັນນະເຂດ. ພິທີຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ສະໂມສອນເມືອງອຸທຸມພອນ ໂດຍການເປັນປະທານຂອງທ່ານ ພູທອນ ພຸດທະຂັນຕີ ເລຂາທິການສະພາປະຊາຊົນແຂວງສະຫວັນນະເຂດ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ, ທ່ານ ມີໄຊ ໄຊຍະວົງ ຫົວໜ້າຂະແໜງຍຸຕິທຳນິຕິກຳຂອງສະພາປະຊາຊົນແຂວງ ໄດ້ຍົກໃຫ້ເຫັນລັດຖະທຳມະນູນສະບັບທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງຂຶ້ນ ແລະ ປະກາດໃຊ້ຢ່າງເປັນທາງການໃນວັນທີ 15 ສິງຫາ 1991 ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ລວງເລິກ. ລັດຖະທຳມະນູນສະບັບປີ 1991 ຊຶ່ງໄດ້ຮັບການປັບປຸງໃນປີ 2003 ແລະ ສະບັບປີ 2003 ໄດ້ຮັບການປັບປຸງປີ 2015 ເພື່ອປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິພາບ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ. ລັດຖະທຳມະນູນສະບັບປັບປຸງປີ 2025 ແນໃສ່ສືບຕໍ່ການສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນລະບົບອຳນາດແຫ່ງລັດ ແລະ ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ລັດຖະທຳມະນູນສະບັບປັບປຸງໃໝ່ 2025 14 ໝວດ 122 ມາດຕາ. ຄຽງຄູ່ກັນນັ້ນ ຍັງໄດ້ເຜີຍແຜ່ກົດໝາຍວ່າດ້ວຍສະພາປະຊາຊົນແຂວງ ແລະ ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກອີກດ້ວຍ.